ສະບາຍດີ FC ນ້ອງໃຈ ສະບາຍດີ FC ທາງ ສະບາຍດີເດີ ທາງບ້ານແດງແດ່ ມື້ນີ້ ສະບາຍດີເດີ ມື້ນີ້ມີໂອກາດມາຫານ້ອງໃຈເດີທຸກຄົນເດີ. ນີ້ຂະໜົມເຕັມ ນີ້ກໍແມ່ນນີ້ ຄຣີມອອກຄຣີມໂອ ມາກິນນຳທາງພ້ອມ ຂະໜົມຈາກຜູ້ໃຫຍ່ໃຈບຸນທາງກຸງເທບເດີພີ່ນ້ອງ ໃຫ້ມາແຈກພີ່ນ້ອງເອີຍ. ຜູ້ແຫຼະເພິ່ນມາທາງກຸງເທບ ເພິ່ນຝາກມາ ພີ່ສຸສັນເພິ່ນຝາກມາໃຫ້ບ່າວຈອຍໄປແຈກຕາມທາງ ແລ້ວກໍອັນນີ້ເຮົາຖືມາກິນພ້ອມ ໃຫ້ນ້ອງໃຈພ້ອມນີ້ເນາະ. ແບ່ງກິນເວລາຫິວເຂົ້າວ່າຊັ້ນຊະເນາະ. ບ່າວຈອຍກໍຈະຖືກິນໄປນຳພ້ອມ ຕິດລົດສາວຜູ້ໄທພຸ້ນໄປແຈກຢູ່ທາງພຸ້ນລະພີ່ນ້ອງເອີຍ ທາງເພຈສາວຜູ້ໄທພຸ້ນລະ ທາງບ້ານຟ້າສາວຜູ້ໄທພຸ້ນໄປແຈກ ລາວໄປແຈກ ເຂົາຕຳເຂົ້າ ລາວໄປແຈກຢູ່ພຸ້ນລະ. ມື້ນີ້ແວະມາຫານ້ອງໃຈຄົນສວຍຄືເກົ່າ. ນ້ອງໃຈເພິ່ນຫຼົກກ້າເດ້ພີ່ນ້ອງເອີຍ ເອີຍ ຫຼືແມ່ນຫຼົກຫຍ້າ ຫຼົກຫຍ້າ. ຕອນແລກວ່າຊິແວ່ໄປແລ້ວບ້ານນັ້ນນະ ອ້າຍກາຍໄປແລ້ວ ບໍ່ໄດ້ແວ່ຊ້ຳ. ຊວນເອື້ອຍເຈົ້າວ່າແວ່ບໍ່ ຄືວ່າບໍ່ແວ່ກໍຢ່າ ບໍ່ມີຄົນດອກຢູ່ຫັ້ນວ່າ ຍັງເຂົ້າໄປຖາງໄຮ່. ອ້າຍບໍ່ຄິດວ່ານ້ອງຢູ່ນາ. ຫຶ ຄິດວ່າບໍ່ມີໃຜດອກ ວ່າຊິແວ່ແລ້ວ ຢ່າແລ້ວວ່າ ມາອັນນີ້ດີກວ່າ ກໍເລີຍບໍ່ໄດ້ແວ່ຫານ້ອງໃຈ. ເປັນໃດ ຖາງແລ້ວບໍ່ໄຮ່? ນ້ອງໃຈຍັງບໍ່ຖາງ. ເອົ້າ ຄົນອື່ນເຂົາຖາງກໍໄດ້ໄຮ່ເນາະ. ເນາະ ພໍ່ນ້ອງໃຈວ່າຈ້າງເອົາ. ໂອ້ ເຂົາແລ້ວລະຈ້າງເຮົາ. ສະແດງວ່າໃຊ້ເງິນໃຫ້ເປັນປະໂຫຍດ. ໂດຍ ໃຊ້ເງິນທຳງານ ເຂົາເອີ້ນວ່າໃຊ້ເງິນທຳງານ ໃຊ້ເງິນທຳງານແທນເຮົາ ໃຫ້ມັນທຳງານໜັກໆແທນເຮົາ. ໂດຍ ເພາະວ່າພໍ່ເພິ່ນກະສ້ອມແປງລົດເດ້ ຊ່ວງນີ້ຄືວ່າໄດ້ແປງດຸຢູ່ເດ້ເນາະ. ລາວແປງລົດອັນນີ້ ເຫັນລາວບໍ່ຖາງ. ກໍດີແລ້ວ ຖາງໄຮ່ ໂອ້ ລຳບາກເດ້ພີ່ນ້ອງເອີຍ ຖາງໄຮ່ນະ ງານໜັກເລີຍອະ ຖາງໄຮ່ນີ້. ໄປໄຮ່ຊື່ໆກໍຍັງພໍແຮງແລ້ວ ກໍໄປຖາງໄຮ່ແຮງກະເຕັກ ນ້ອງໃຈແຮງເຕັກແລ້ວນີ້. ດີແລ້ວ ນ້ອງໃຈຈະບໍ່ໄດ້ລຳບາກພີ່ນ້ອງເອີຍ ພໍ່ເພິ່ນວ່າຊິຈ້າງເອົາ. ຖ້າ FC ຢາກຊ່ອຍນ້ອງໃຈ ຄ່າຈ້າງຖາງໄຮ່ກໍໄດ້ເດີເນາະ ນ້ອງໃຈເນາະ. ໂດຍ ນ້ອງໃຈຍັງຫາເງິນຢູ່. ໄປແປງແລ້ວບໍ່ໂທລະສັບ? ແປງແລ້ວ. ເບິດເທົ່າໃດກໍແປງໂທລະສັບນະ? ເບິດ 500,000 ກີບ. 500,000 ກີບກໍປະມານ 800-900 ບາດພີ່ນ້ອງເອີຍ. ໂດຍ ເງິນພໍ່ໃດ ເງິນນ້ອງໃຈບໍ່ມີ. ໂອ້ ແລ້ວເນາະ. ຈົ່ມແລ້ວກໍແປງ ຄັນຈົ່ມ. ຈົ່ມ ຄືໂທລະສັບນີ້ ອັນນ່າ ເພຫຼາຍມື້ແລ້ວເນາະ? ເພ 2-3 ອາທິດແລ້ວ. ຈະໃຫ້ພໍ່ແປງໃຫ້ ພໍ່ ເງິນພໍ່ ຈຳເປັນແລ້ວພໍ່ເພິ່ນກະ ໂທລະສັບມັນກະຄືວ່າແຫຼະ ມືສອງມັນກະເພດຸ. ເພຕະຫຼອດເລີຍ. ຊັກມັນກໍຂຶ້ນບໍ່ໄຫວແດ່. ບາງເທື່ອກໍແບັດເຕີຣີມັນລົງ ແບບປະມານນັ້ນແຫຼະ. ຕ້ອງເອົາມືໜຶ່ງ ຄັນມີເງິນແລ້ວມັນຈະບໍ່ເພງ່າຍ. ນີ້ກໍມີ FC ໄດ້ຊື້ເນາະ ບໍ່ຈ່າຍບໍ່ຊື້. FC ຝາກ FC ຊື້ໃຫ້ເພິ່ນ ໂທລະສັບໄອໂຟນພີ່ນ້ອງເອີຍ ໄອໂຟນ 11 ເດ້ເນາະ. ໄອໂຟນ 11. ແຕ່ວ່າມັນກໍໜ້າຈະມືສອງແຫຼະ ລາວເອົາມາໃຫ້ກໍ ໂດຍ ກໍມັນເພ ມັນຍັງດຸ ກໍພໍໄດ້ໃຊ້ເນາະ. ພໍໄດ້ຖ່າຍຮູບ ພໍໄດ້ຖ່າຍຮູບ. ມັນໃຊ້ຂອງແພງເດ້ ຈັກໜ້ອຍກໍສາຍສາກ ສາຍສາກກໍແພງເດ້ ສາຍສາກກໍຮ້ອຍສອງ 100,000 200,000 ພຸ້ນເດ້. ສາຍສາກໄອໂຟນ ເພດຸແທ້ເດ້ ພັງດຸ ສາຍສາກ ບໍ່ຄືອັນ ນີ້ຄືສາຍສາກຂ້ອຍມີຜູ້ໃຫຍ່ໃຈດີໃຫ້ ໃຫ້ສາຍສາກ ຄົນຫວຽດແດ່ ບໍ່ແມ່ນຄົນລາວ. ໂອ້ ອ້າຍບໍ່ໄດ້ໃຊ້ ບໍ່ໄດ້ໃຊ້ ບໍ່ໄດ້ໃຊ້ໂທລະສັບໄອໂຟນ ໃຊ້ແຕ່ຊຳຊຸງ. ຊຳຊຸງມັນຖ່າຍມັນງ່າຍ. ໄອໂຟນບໍ່ງ່າຍຫວາ? ຫຼິ້ນຍາກ ຫຼິ້ນບໍ່ເປັນ. ໄອໂຟນໃດ? ອ້າຍຫຼິ້ນບໍ່ເປັນເລີຍ. ມັນລັອກ ມັນກະລຳບາກໃນໄອໂຟນໃດ. ໃຊ້ໂທລະສັບໄອໂຟນນະ ບາງຄົນ ແຕ່ວ່າຖ່າຍວິດີໂອນີ້ງາມ ໄອໂຟນນະ ງາມ ງາມ ຖ່າຍຮູບຖ່າຍວິດີໂອງາມ ແຕ່ວ່າແບບຄືອ້າຍນີ້ໄປຖ່າຍກາງແດດນີ້ນະ ແຕ່ແບັດມັນໝົດໄວ. ໜຶ່ງມາມັນດັບ ໂອເວີຮີດ ເອີ້ນໂອເວີຮີດ. ມັນດັບ ອ້າຍກໍເລີຍບໍ່ໄດ້ໃຊ້. ກິນແລ້ວບໍ່ເຂົ້າທ່ຽງນີ້ນະ? ຍັງ. ມາແຕ່ຫັ້ນກິນແລ້ວ ມາແຕ່ຫຼົກຫຍ້າ ຫຼົກ ບໍ່ໄດ້ກິນເລີຍ. ບາງເທື່ອນ້ອງບໍ່ໄດ້ກິນ ຄັນບໍ່ມີອາຫານ. ໂອ້ ລົດຫຸ່ນບໍ່ນີ້? ບໍ່ ຢາກກິນຢູ່. FC ວ່ານ້ອງໃຈຊິບໍ່ມີແອວແລ້ວ ເສັດ. ຮະ? ບໍ່ມີແອວແລ້ວດຽວນີ້ ອ້ວນ ນ້ອງໃຈອ້ວນຂຶ້ນ ລົດນ້ຳຕານເດ້ ລົດນ້ຳຕານ. ອັນນີ້ກິນຢູ່ນີ້ ນ້ຳຕານ. ອ້ວນແລ້ວບໍ່ງາມນະ. ໂອ້ຍ ກໍຊ່າງດອກເນາະ. ໂອ້ ບໍ່ງາມ ຈ່ອຍກໍບໍ່ງາມ. ຄັນຈ່ອຍນ້ອງໃຈບໍ່ງາມອີກ ຄັນຈ່ອຍ. ແນວໃດກໍຢ່ານະ ກິນໄວ້ກ່ອນນະ. ຍາວເປັນຄົນ. ຈັກໜ້ອຍບັດໄປຖາງໄຮ່ນີ້ ໄປເສຍຫຍ້າໄຮ່ນີ້ ຈ່ອຍໂລດ. ແຕ່ນ້ອງບໍ່ຈ່ອຍເດ້ ຄັນຖາງໄຮ່ນີ້ກິນເຂົ້າຢູ່ປ່າແຮງກິນ. ກິນເຂົ້າປ່າແຮງແຊບເຂົາວ່າ. ແຮງແຊບ ນະ. ອີຫຍັງກໍແຊບໝົດ ຄັນເອົາໜໍ່ໄມ້ ໜໍ່ໄມ້ຈີ່ກໍແຮງແຊບ ໜໍ່ໄມ້ເຜົາ. ໜໍ່ໄມ້ເຜົາແຮງແຊບເຂົາວ່າ. ໂອ້ຍ. ເນາະ ນ້ອງໃຈເນາະ ບັດຮອດຍາມໄຮ່ຈັກໜ້ອຍນີ້ມ່ວນເດ້ FC ທາງແຟນເພຈນີ້ແຫຼະ ຍັງບໍ່ໄດ້ເຫັນໄຮ່ນ້ອງໃຈ. ຍັງບໍ່ເຫັນ. ບັດໄປໄຮ່ນີ້ ໂອ້ ໝາກແຕງກໍຫຼາຍພີ່ນ້ອງ ໝາກແຕງກໍໃຫຍ່. ໝາກເຜັດກໍຫຼາຍ. ໝາກເຜັດກໍຫຼາຍ. ດຽວພຸ້ນແຫຼະ ລໍຕິດຕາມໄປດົນໆ ພີ່ນ້ອງ. ຊິໄປໄຮ່ນ້ອງໃຈມ່ວນເດ້ພີ່ນ້ອງເອີຍ. ໄຮ່ເພິ່ນກໍໄກ ແລ້ວກໍກວ້າງພ້ອມພີ່ນ້ອງ. ປີນີ້ແຮງໄກ ປີນີ້. ໄກບໍ່ປີນີ້? ຕາຍບໍ່ຈ່ອຍ ຕາຍຍ່າງແລ້ວ ບໍ່ພໍແຮງແລ້ວ ບໍ່ໄຫວແທ້. ຍ່າງໄກກວ່າເກົ່າແລ້ວເນາະ. ຂ້າມນ້ຳເຊຄືເກົ່າບໍ່ ຫຼືຝັ່ງນີ້? ຝັ່ງບ້ານອ້າຍ ບາງເທື່ອກະທາງນີ້. ໂອ້ ຊິບໍ່ໄດ້ຂ້າມເຊແລ້ວປີນີ້ເນາະ. ປີນີ້ ຍ້າຍບ່ອນເຮັດໄດ້ພີ່ນ້ອງເອີຍ. ແຕ່ພໍ່ວ່າບໍ່ເຮັດແລ້ວ ບ່ອນໄກພຸ້ນ. ມັນລຳບາກເນາະ. ເຮັດບ່ອນສວນ ບ່ອນສວນເຮົາເອົາໝາກແຕງ ສວນປີກາຍນີ້. ປິງຫຼາຍອີກແທ້ນະ ທັງຖາກອີກນະ. ເອີ ປີຕອນນັ້ນ ຖາກເລີຍເນາະ. ເຫັນບໍ່ ເຮົາໄປປີນັ້ນ ຈັບອ້າຍຮອດເຊໂປນ ແມ່ນບໍ່? ແມ່ນແຫຼະ ຈົນແຕກ. ອ້າຍໄປເຮັດຫຍັງເຊໂປນມື້ນັ້ນ? ໂອ້ ໄປວຽກ ໄປວຽກເຮືອນເອື້ອຍຕຸນຫັ້ນເດ້. ຕອນນັ້ນຍັງເຮັດເຮືອນນ້ອງຕຸນ ໄປເອົາໝາກແຕງແລກໆ ຕອນມາພົບນ້ອງໃຈພີ່ນ້ອງ. ເອົາ ລໍເບິ່ງໄຮ່ປີນີ້ເພິ່ນຊິເຮັດໄຮ່ຢູ່ໃສພີ່ນ້ອງ. ອໍ ກໍເຮັດຢູ່ຝັ່ງນີ້ລະສະບາຍ ບໍ່ໄດ້ຍາກຕອນເອົາເມືອເຫັນ ບໍ່ໄດ້ຂ້າມນ້ຳເຊເດ້. ມື້ປີກາຍນີ້ຍາກກວ່າປີນີ້. 2 ປີກ່ອນນີ້ຍາກ. ຄັນເຮັດຂ້າມນ້ຳເຊລະ ໂອ້ ລຳບາກເອົາມາອີກ ເຫັນບໍ່? ພໍ່ເຈົ້າເອົາມາກໍຍາກ. ບັດນີ້ເຮົາຈ້າງລົດຈັກບໍ່ມີຫຍັງມາ. ຄັນພໍ່ກັບແມ່ຂ້ອຍຜູ້ດຽວ ລະເອົາບໍ່ໄດ້. ນີ້ມີອ້າຍເຂີຍກັບເອື້ອຍ. ໄດ້ຊ່ອຍກັນເຮັດ. ດຽວເຮົານັ່ງກິນຈັກໜ້ອຍແລ້ວຊິໄປອັນບ່ອນເຮືອນເຂົາ ອັນນ້ອງພຸດນ້ອງຊື່ນຕຳເຂົ້າເນາະ. ຈັກໜ້ອຍເຮົາໄປເບິ່ງເພິ່ນຕຳເຂົ້າ. ສາວໄທຢູ່ພຸ້ນລະ ເກັບໄວ້ເດີຂະໜົມຈັກໜ້ອຍ ເກັບໄວ້ກິນຢູ່ພຸ້ນນີ້. ມື້ນີ້ອາກາດກະຊິລົມໆເດີພີ່ນ້ອງເອີຍ. ເບິ່ງໃນນີ້ຄືແຊບ. ແຊບບໍ່ລະ? ມັນເປັນຊັອກໂກແລັດ. ມັນເບິ່ງໃນນີ້ຄືແຊບ ແຕ່ກິນທຳມະດາ. ຜູ້ບໍ່ມັກ ຄັນຜູ້ມັກບໍ່ແຊບ. ລົດຊັອກໂກແລັດ ຕົວນັ້ນກໍລົດນົມ ລົດໄອ້ຄຣີມ. ຕົວນີ້ແຊບ. ຂ້ອຍກິນໄດ້ຍະໆງາໆນີ້. ແກະກິນເບິ່ງ ຕົວນີ້ແກະກິນເບິ່ງ. ເສຍດາຍ. ເອົ້າ ກິນກໍຍັງເສຍດາຍ. ກິນບໍ່ໝົດກໍຍັດເຂົ້າຕູ້ໄວ້ນີ້. ນີ້ແຫຼະ. ເອີ ພວກນີ້ເຮົາຫໍ່ໆແລ້ວເອົາເຂົ້າຕູ້ເຢັນໄວ້. ນີ້ເນາະ. ອັນນີ້ ຄັນຍັງບໍ່ທັນຢາກກໍບໍ່ຟ້າວແກະກໍໄດ້ ໄວ້ຢາກ. ແກະກໍໄດ້. ຢາກກິນຢູ່. ຢາກກິນແລ້ວແກະໂລດ. ເອົາຢາງຮັດເອົາ ຄັນມີຢາງ ມີບໍ່ຢາງມັດ? ມີຢູ່ເຮືອນ. ນີ້ ລອງແກະກິນເບິ່ງຕົວນີ້. ດຽວນີ້ນ້ອງບໍ່ມີເລັບເລີຍນີ້. ໂອ້ຍ ຄົນຈົ່ງເລັບຍາວ ຄົນຂີ້ຄ້ານເດ້. ປັນຈັ່ງໃດ? ເປັນຈັ່ງໃດອີກເດ້? ອີຫຍັງນີ້ນະ? ອັນນີ້ເຂົາບໍ່ກິນ. ແກະດີໆ ມັນເປັນຖົງຫ່ອມັນ. ຂະໜົມມາຈາກເມືອງໄທພຸ້ນລະນີ້ນະ ບໍ່ມີດອກ. ໂດຍ. ມັນເປັນອັນນັ້ນ ຄືຊິຫວານ ຄືບໍ່ມີງາ ຄືຊິຫວານຂະໜາດ. ກິນເບິ່ງ ກິນເບິ່ງ. ອ້າຍພໍແລ້ວ ບໍ່ກິນຂອງຫວານ ພໍແລ້ວ ຫຼາຍແລ້ວ. ແຊບບໍ່? ນະ ຂີ້. ເອົ້າ. ຫວານອັນນີ້ ຂ້ອຍມັກຫວານອັນນີ້ນະ. ຂະໜາດກິນຂະໜົມກໍຍັງອັນຄິຄຸເນາະ ຍັງເປັນຕາແພງເນາະ. ແຊບບໍ່ຂະໜົມນີ້? ຄືຄິດວ່າງາເນາະ. ບໍ່ແມ່ນ ໝາກພ້າວ. ໝາກພ້າວເລີຍແຫຼະ ຫວານມັນ. ສຸຂະພາບດີ. ນ້ຳຕານຂຶ້ນ. ຢ່າເວົ້າ. ເອົາຂະໜົມມາສູ່ເພິ່ນກິນ ພີ່ນ້ອງ. ເສຍດາຍເດ້ ຕິດມາ. ເຊັດແດ່ ຕິດປາກນະ. ເອົາໄດ້ສູ້ໆ ບໍ່ມີຫວາ? ບ່າວເຊັດໃຫ້. ອາ ຢູ່. ໄປ ຈັ່ງໃດເຮົາໄປຫາສາວຜູ້ໄທພຸ້ນໄປ. ໄປຢູ່ພຸ້ນ ໄປຫາສາວຜູ້ໄທກັນ ສາວຜູ້ໄທເພິ່ນໄປ ເຂົາຈະຕຳເຂົ້າທາງນັ້ນມາ ລາວໄປແຈກຂະໜົມແລ້ວພຸ້ນ. ເບິ່ງຊົງຂ້ອຍນະ ບໍ່ເປັນຕາເບິ່ງເລີຍ. ປ່ຽນຊົງບໍ່ ຫຼືຊິເອົາໂຕນີ້ໄປເລີຍ? ຖ່າຍນີ້ ຖ່າຍນີ້. ແລ້ວແຕ່ ເພິ່ນກໍເຫັນເບິດຫັ້ນແຫຼະ. ໄປ ໄປ ຍ່າງ. ນີ້ເດ້ ໄວ້ນີ້ລະ ຕົກນີ້ເດ້. ບໍ່ຕົກດອກ ລົມ ບໍ່ຕົກແບບນີ້. ອ້າຍຄືເວົ້າ ຕັ້ງເອົາ ເອີ ໄວ້ຫັ້ນ. ໄປຫັ້ນ ໄປຫັ້ນ ໄປນີ້ ເອີ ກວບລົງ ກວບລົງ. ໄປຫາເອື້ອຍສາວຜູ້ໄທ. ເດີນ ຍ່າງ. ໂອ້ຍ ນຸ່ງອັນໃດກໍງາມໝົດແຫຼະ ຄົນງາມ. ນ້ອງຊີ. ໂອ້ ດອກໄມ້ນະງາມເລີຍ. ຄັນບ້ານງາມ. ໄປ ຍ່າງ. ມື້ນີ້ຕອນແລງບໍ່ໄດ້ໄປແມ່ນບໍ່ ເສຍຫຍ້ານີ້? ຕອນແລງໄປສົ່ງຫຼານ ໄປນອນຢູ່ພຸ້ນເລີຍ. ນອນຢູ່ໃສ? ນອນຢູ່ເຮືອນປ້າເລີຍ. ປ້າໃສລະ? ປ້າຢູ່ນີ້. ໄປນອນສຸດຢູ່ພຸ້ນເລີຍ ສະກີພຸ້ນເລີຍ. ນອນໄດ້ເນາະ? ນອນໄດ້ ເປັນຫຍັງ? ບໍ່ແມ່ນ ໝາຍເຖິງວ່າຢ້ານວ່າບໍ່ລຶ້ງຫັ້ນນະ. ບໍ່ ນ້ອງລຶ້ງຄືບ້ານຂ້ອຍນີ້ແຫຼະ. ຄືບ້ານຕົວເອງເລີຍເນາະ. ໄປ ຍ່າງໄປ. ນ້ອງເປັນຄົນບໍ່ຢ້ານເດ້. ມາໃສກໍບໍ່ຢ້ານ. ໄປ ຍ່າງ. ນ້ອງໃຈພາເລາະບ້ານເດ້ພີ່ນ້ອງ. ນີ້ບັນຍາກາດບ້ານນ້ອງໃຈເດີພີ່ນ້ອງເດີ. ລົມຄ່ອຍໆ. ອ້າວ ຜູ້ໃດໄປຢຽບຫາງໝາບາດນີ້? ເອີ ໄທຫວາ? ຢາກເອີ ໄທ ຢູ່ໃສ ເອີ ໄທ? ພີ້ ຂວາມືໄປລົງພຸ້ນແຫຼະ. ບັນຍາກາດໝູ່ບ້ານເພິ່ນ ໝູ່ບ້ານຊົນນະບົດ. ບ້ານຂ້ອຍເດີ ດີນະ ມີແຕ່ເຮືອນຫຼັງໃຫຍ່. ນ້ອງໃຈບໍ່ໄດ້ຕຳເຂົ້າດົນແລ້ວເດ້. ບໍ່ ນ້ອງໃຈຕຳມື້ນັ້ນນະ. ມື້ໃດ? ພໍ່ໃຫ້ຕຳ. ແນ່ ພໍ່ຄຽດໃຫ້ ຂ້ອຍບໍ່ຕຳ. ບໍ່ສີ ຂ້ອຍບໍ່ສີເຂົ້າອ້າຍ ພໍ່ກໍໃຫ້ຕຳ ສອງຄົກພຸ້ນເດ້. ສອງກະຍ່າງ ມື ໄຫວບໍ່? ແດງນີ້ ເບິ່ງນີ້. ມືຈົນແດງໝົດເພິ່ນວ່າ. ຕຳເຂົ້າສອງຄົກ. ຕຳຢູ່ນີ້ແຫຼະ ສອງຄົກເລີຍ. ພໍລົງໂທດເນາະ. ນີ້ແຫຼະພີ່ນ້ອງ ບັນຍາກາດບ້ານນ້ອງໃຈເພິ່ນ ຜູ້ເພິ່ນຫຼານນ້ອຍ. ໃຫ້ແລ້ວບໍ່ຂະໜົມ? ອໍ ຄັນຍັງບໍ່ໃຫ້ລະຊິໃຫ້ນ້ອງໃຈແຈກໃຫ້ເລີຍ. ລອງຕຳເຂົ້າເບິ່ງ ຢາກ ບໍ່ ຊິອັນນັ້ນ ຊິຕຳສອງຄົນຫັ້ນນະ. ພີ່ນ້ອງ ນ້ອງໃຈເພິ່ນຊິຕຳເຂົ້າໃຫ້ເບິ່ງເດີ. ຢ້ານຕົກ. ໂຕນີ້ນະ ຍັງຕົກນີ້ໄດ້ລະ ລະຕຳ ໂອ້ ໄອ້ຄົກໂຕນີ້ຍັງບໍ່ສົມບູນ ນີ້ແຫຼະນ້ອງຕຳ. ຕຳເຂົ້າກໍເປັນໄດ໋ພີ່ນ້ອງເອີຍ ເຄີຍຕຳມາແລ້ວໄດ໋ເພິ່ນກະ ເປັນ ນີ້ກໍຢ້ານເປື້ອນ. ພໍ່ເພິ່ນຊື້ໂຮງສີແລ້ວເດ້ນ້ອງໃຈນີ້ ກໍ 2 ປີແລ້ວເພິ່ນບໍ່ໄດ້ຕຳເຂົ້າ ມາຕຳໃຫ້ພີ່ນ້ອງເບິ່ງ. ເນື້ອກໍຍັງວ່າ ດຽວ FC ຊິວ່ານ້ອງໃຈນີ້ຕຳເຂົ້າບໍ່ເປັນ ຕຳເຂົ້າຜັດເຂົ້າໄດ້ເບິດພີ່ນ້ອງເອີຍ ເຮັດຫຍັງກໍເປັນ. ເອົາ ຫຼົງຈັງຫວະນິດໜຶ່ງ. ຕຳ ດຽວນີ້ກໍຕຳແລ້ວນີ້ນະ ຕອນເຊົ້ານີ້ກໍຕຳ. ຊິເຂົ້າມັນນ້ອຍ ຢ້ານມັນຕົກ. ຄ່ອຍເມືອເດີນ. ນ້ອງໃຈວ່າເຖິງຊິປະໄປ 2 ປີກໍຍັງຕຳເປັນຄືເກົ່າ. ເມື່ອຍລະ ເມື່ອຍລະເນາະ. ດົນໆຕຳເທື່ອໜຶ່ງເດ້ພີ່ນ້ອງ. ເອົາ ໄດ້ແລ້ວ ສ່ຳນີ້ພໍໄດ້ໃຫ້ FC ຕຳນີ້ແຊບເລີຍ. ແຊບບໍ່? ສີກັບຕຳໂຕໃດແຊບ? ໂຕນີ້. ໂອ້ ນ້ອງໃຈວ່າຕຳແຊບກວ່າເດ້ພີ່ນ້ອງເອີຍ. ສີມັນບໍ່ແຊບ. ມັນອອກເບິດເນາະ. ແມ່ນລະ. ເຂົ້າຫອມເດ້ ບໍ່ຫອມນະສີ. ນີ້ຫຼານນ້ອຍຕຳ. ແມ່ນຫຍັງເລີຍນີ້ ທີ່ບໍ່ສະບາຍດີເດ້ ນັ່ງເຝົ້າເອີຍຄັກເລີຍເນາະ. ຈົນຊິຈົບຄລິບແລ້ວຈັ່ງຊີ້ ເນາະ ເນາະ ຢູ່ມາເປີດກ້ອງຊື່ເນາະ. ຍັບນັ່ງນະ ຂຶ້ນໄປນັ່ງສ່ຳເອື້ອຍແຫຼະ. ມາຕຳຫຼັງໝູ່ອີເນາະ. ນີ້ ສາວຜູ້ໄທເພິ່ນມາແຈກຂະໜົມແລ້ວແລ້ວເນາະ. ຂະໜົມ ສາວຜູ້ໄທເລີຍ ກ່ອນເລີຍ. ໂອ້ຍ ປຽບເທີບຜູ້ສາວ ງາມກວ່າເອື້ອຍ ງາມກວ່າເອື້ອຍສາວຜູ້ໄທແລ້ວບາດນີ້. ງາມ ໂອ້ຍ ໝູ່ຜູ້ສາວເຮົາພັດແມ່ລູກສອງແລ້ວເນາະ. ເອົາລະພີ່ນ້ອງເອີຍ ມື້ນີ້ກໍນ້ອງໃຈແວະມາຫານ້ອງໃຈເລັກໆນ້ອຍໆ ແລ້ວກໍຖ່າຍທຳໃຫ້ FC ເພິ່ນຫາຍຄິດຮອດຄິດເຖິງເນາະ. ແມ່ນ ພຸ້ນລະ ຄັນຢາກເບິ່ງຄລິບຍາວໆ ຄລິບເປັນຊັອດເປັນຫຍັງກໍໄປເບິ່ງທາງບ້ານຟ້າພີ່ນ້ອງ ທາງບ້ານແດງເຮົາກໍຈະລວບລວມບາດດຽວເລີຍເນາະ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ສະບາຍດີເດີ.